ໂອ້ ອ່ະເນາະ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນອີກລອບໜຶ່ງເດີເນາະ ພີ່ນ້ອງເນາະ. ລ້ຽງໃຫ້ມັນຕົງກັນເດີ ໃຫ້ມັນຕົງ ມັນຈັ່ງໄມ້ ມັນຈັ່ງບໍ່ຄົດເດ້. ຢ້ານມັນບໍ່ຕົງ ມັນບໍ່ເຕັງກັນນະ ຢ້ານມັນຄົດ. ເຈົ້າ ນີ້ ອຶບ ນີ້ ໂອ້ ຄັນວ່າເມື່ອຍກໍຢຸດເດີພໍ່ເດີ ໃຫ້ອັນວ່າລູກຊາຍ ໃຫ້ລູກຊາຍເຮັດກໍໄດ້ເນາະ. ອຶບ ເອົາ ຄ່ອຍໆ ຄ່ອຍໆ ຊິເດີນທາງເມືອ ຊັ້ນຊະເນາະ. ເອີຍ ເອົາມາກັນເຫັນ ແບກໄດ້ດີບໍ່ເນາະ? ແບກເອົາໄວ້ປະຢູ່ຫັ້ນບັດເລີຍວ່າ ອັນນັ້ນ ແບກພຸ້ນແຫຼະ ຢູ່ເທິງພຸ້ນລະ ຂຶ້ນເລີຍ ຂຶ້ນເລີຍ ມາ. ໂອ້ຍ ບໍ່ໄດ້ ໜັກບໍ່? ເບິ່ງເດີ ລອງເບິ່ງຢູ່ ເຈົ້າວ່າເຈົ້າແບກອັນໜໍ່ໄມ້ໜັກກວ່າວ່າ. ເຮັດບາດນີ້ພີ່ນ້ອງ ເບິ່ງເດີ. ປິ່ນເລີຍ ປິ່ນເລີຍ ປິ່ນເລີຍ. ຢູ່ຫັ້ນລະ ຄັນມັນນັ້ນກໍ ຮຶບ ໂອ້ ຂຶ້ນໄດ້ບໍ່? ລະວັງລົ້ມໄດ໋ ລະວັງລົ້ມໄດ໋. ນ້ອງເພິ່ນມີຄວາມອົດ ເປີດໄດ້ເປີດເອົາເນາະ. ໄປ ສະດຽວລະບ່າວຊິລັດທາງເນາະ. ເດັກນ້ອຍຫຼາຍຂະໜາດທາງນັ້ນພີ່ນ້ອງ ລະບ່າວຖ່າຍຍາກຂະໜາດເນາະ ແຖວບ້ານເຈົ້ານີ້. ຍັງອີກ 20 ບໍ່? ເອົາ ມາຊ່ອຍກັນ ມັນຈັ່ງບໍ່ໜັກ. ມາ. ເນາະ ພີ່ນ້ອງເອີຍເນາະ ຫຼັງຈາກພາຍຸຝົນກະໜ່ຳຫວັ່ນໄຫວເນາະ ໄດ້ຜ່ານພົ້ນໄປເນາະ ແລະຕອນນີ້ກະນ້ອງໆ ທາງນ້ອງທິງ ພີ່ນ້ອງເອີຍ ນ້ອງທາງ ແລະກະທາງພໍ່ເນາະ ກະພາກັນຂົນເນາະ ລຳລຽງໄມ້ ເພາະວ່າລົດໄຖນາຂຶ້ນບໍ່ໄດ້ ພີ່ນ້ອງເອີຍ. ນີ້ ໂອ້ ຕູ້ພໍ່ກະຈົນລືມເຈັບລືມປວດເດ້ ພີ່ນ້ອງເອີຍ ຕູ້ພໍ່ເພິ່ນກະໄດ້ເນາະ. ໂທ້ ໂອ້ ຍັງອີກບໍ່ຫຼາຍແລ້ວ ຍັງອີກໜ້ອຍໜຶ່ງເນາະ ນ້ອງທາງເນາະ. ສະບາຍດີປ້າລຸງອີກແດ່. ໂອ້ ຍັງບໍ່ໄດ້ປ່ຽນເສື້ອໄດ້ບໍ່ນີ້? ຍັງຢູ່. ໂອ້ ພີ່ນ້ອງເອີຍເນາະ ຍັງບໍ່ຫຼາຍປານໃດ. ໂອ້ ແຕ່ວ່າໄມ້ແປ້ນນີ້ງາມຂະໜາດ ໄມ້ແປ້ນ ພີ່ນ້ອງເອີຍ ນີ້ ໜາໃຫຍ່ເນາະ ສົມວ່າແປ້ນພື້ນອີ່ຫຼີ. ໂອ້ ສຸດຍອດ ສຸດຍອດເລີຍ ພີ່ນ້ອງເອີຍ ນີ້ ແບບດຽວກັບເຮືອນນ້ອງອັນປັອບເລີຍເນາະ ງາມ. ນີ້ 2.5 ເຊັນພຸ້ນແຫຼະ ເພິ່ນນີ້ ພີ່ນ້ອງເອີຍເນາະ. ໂອ້ ອ່ະເນາະ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນອີກລອບໜຶ່ງເດີເນາະ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າມື້ນີ້ ພີ່ນ້ອງເອີຍ. ພໍ້ກັນມື້ນີ້ກະ ບ່າວຈັນກະຍັງຢູ່ຄຸມ ບໍ່ແມ່ນຢູ່ຄຸມເດີພີ່ນ້ອງ ຂໍໂທດຂໍອະໄພ ຍັງຢູ່ເບິ່ງງານເນາະ ເບິ່ງວຽກເບິ່ງງານຢູ່ນີ້ຄືເກົ່າ ພີ່ນ້ອງເອີຍເນາະ. ຫຼາຍຜູ້ຫຼາຍຄົນວ່າຍັງບໍ່ທັນຢາກໃຫ້ບ່າວຈັນກັບວ່າຊັ້ນ ຢາກໃຫ້ບ່າວຈັນລໍເບິ່ງໄມ້ກ່ອນເນາະ ຢ້ານໄມ້ບໍ່ມາ ຢ້ານມັນບໍ່ມາບໍ່ຄົບວ່າຊັ້ນຊະ ພີ່ນ້ອງເອີຍເນາະ. ປາດໂທ້ ນີ້ ໂອ້ຍ ນ້ຳມັນມາແຕ່ສວນຫຼັງບ້ານນ້ອງທິງພຸ້ນເດ້ນີ້ ພີ່ນ້ອງເອີຍ ນ້ຳນີ້ເນາະ. ນ້ອງທິງ ຍັງຄືເກົ່າເນາະ ນ້ຳເນາະ ມາແຕ່ສວນເຈົ້າຄືເກົ່າເດ້ນີ້. ຮະ ໂອ້ ດຽວອ້າຍຊິໄປ ຊິບອກດອກ ບໍ່ໄດ້ ພີ່ນ້ອງເອີຍ ເຮົາຂຸດບໍ່ຕັນ ບໍ່ຖືກທາງມັນເນາະ. ເມືອແລ້ວບໍ່? ສະບາຍດີ ສະບາຍດີ. ຈັ່ງວ່ານີ້ລະ ຖ້າອັນນັ້ນກ່ອນວ່າ ຖ້າເບິ່ງໄມ້ອີກມື້ອື່ນນະ ມື້ອື່ນພຸ້ນແຫຼະ ຄຳນັ້ນກະ ໂດຍ ໂດຍ. ເພາະວ່າຍັງອີກຄັນໜຶ່ງມາມື້ອື່ນເນາະ. ລ້ຽງໃຫ້ມັນຕົງກັນເດີ ໃຫ້ມັນຕົງ ມັນຈັ່ງໄມ້ ມັນຈັ່ງບໍ່ຄົດເດ້. ຢ້ານມັນບໍ່ຕົງ ມັນບໍ່ເຕັງກັນນະ ຢ້ານມັນຄົດເນາະ. ຕ້ອງເຮັດອັນນັ້ນ ລ້ຽງຄືເພິ່ນລ້ຽງມານຳລົດນີ້ເນາະ. ມັນຈັ່ງງາມ. ໂອ້ ງາມໆ ພີ່ນ້ອງເອີຍ ໄມ້ເນາະ ຢ່າງດີເລີຍ. ນີ້ ໃກ້ຊິເບິດແລ້ວ ຍັງເຫຼືອແຕ່ໄມ້ແປ້ນບາດນີ້ເນາະ. ຕູ້ພໍ່ກໍ ໂອ້ ຈົນເຊົາເຈັບເລີຍເນາະ. ເຊົາແລ້ວ ເຊົາແລ້ວ. ມັນເຫັນໄມ້ມາໂລດ ຫາຍຮອດເຈັບຮອດປວດ ພີ່ນ້ອງເອີຍ ທາງເພິ່ນກໍໄດ້ເນາະ. ໂທ້ ນີ້ ອຶບ ນີ້ ໂອ້ ຄັນວ່າເມື່ອຍກໍຢຸດເດີພໍ່ເດີ ໃຫ້ອັນວ່າລູກຊາຍ ໃຫ້ລູກຊາຍເຮັດກໍໄດ້ເນາະ. ອຶບ ເອົາ ຄ່ອຍໆ ຄ່ອຍໆ ໂທ້ ອຶບ ເອົາເຢີເນາະ ເກັ່ງເພິ່ນພີ່ນ້ອງເອີຍ. ເນາະ ລຽງແບບທັບກັນໄວ້ແບບນັ້ນແຫຼະ ມັນຈັ່ງບໍ່ຄົດເນາະ ເພາະວ່າໄມ້ປຽກເດ້ພີ່ນ້ອງເອີຍເນາະ. ໃສສາວນ້ອຍເຮົານະພີ່ນ້ອງເອີຍ ສາວນ້ອຍລ້ຽງງົວເຮົາ ເພິ່ນບອກໃນຄລິບເມື່ອກ່ອນວ່າ ເພິ່ນແບກໄມ້ໄດ້ ເພິ່ນວ່າພີ່ນ້ອງເອີຍເນາະ. ມາເບິ່ງຢູ່ ແບກໄດ້ອີ່ຫຼີບໍ່ເນາະ. ເອົາ ສະບາຍດີເນາະ. ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ໂດຍ. ເອົ້າ ວ່າເຈົ້າເຮັດຫຍັງກິນເທື່ອກີ້ນີ້? ໄຂ່. ເມື່ອກີ້ນີ້ເຈົ້າເຮັດຫຍັງ ອັນຕຳປຸລຸກປຸກເປັກນະ? ໄຂ່. ເອົາ ຂົ້ວໄຂ່. ໂດຍ. ອໍ ຍັງບໍ່ທັນໄດ້ກິນຢູ່? ຍັງ. ເອົ້າ ຍັງບໍ່ທັນໄດ້ໜຶ້ງເຂົ້າຊ້ຳ. ໂອ້ຍ ເອົາເຮັດໂຕນີ້ແລ້ວກ່ອນເນາະ ຈັ່ງໄປຫາບ. ຊິໄປຕັກນ້ຳອີກບໍ່ນີ້? ໂດຍ ຊິໄປຕັກນ້ຳອີກແລ້ວ. ໂອ້ ເບິ່ງ ພີ່ນ້ອງເອີຍ ລະວັງລົ້ມເດ້ເດີເນາະ ລະວັງເດ້. ບໍ່ລົ້ມແລ້ວ. ຈຶບ ເອົາມັນກົ້ນ ກົ້ນທາງພື້ນເນາະ. ໂອ້ຍ ພີ່ນ້ອງເອີຍເນາະ ຮຶບ ຮຶບ ໂອ້ໂຫ ນະ ລອງເບິ່ງຢູ່. ເນາະ ອັນນີ້ທາງເຂົາວ່າຍາວ ບ່າວບຸນເພິ່ນຊິກຳລັງຊິກັບແລ້ວນະ ທາງນັ້ນພີ່ນ້ອງ ໂອ້ ເພິ່ນຊິເດີນທາງເມືອ ວ່າຊັ້ນຊະເນາະ. ເອີຍ ເອົາມາກັນເຫັນ ແບກໄດ້ດີບໍ່ເນາະ? ແບກເອົາໄວ້ປະຢູ່ຫັ້ນມາເລີຍວ່າ ອັນນັ້ນ ແບກພຸ້ນແຫຼະ ຢູ່ເທິງພຸ້ນແຫຼະ. ຂຶ້ນເລີຍ ຂຶ້ນເລີຍ ມາ. ໂອ້ຍ ບໍ່ໄດ້ ໜັກບໍ່? ເບິ່ງເດີ ລອງເບິ່ງຢູ່. ເຈົ້າວ່າເຈົ້າແບກອັນໜໍ່ໄມ້ໜັກກວ່າວ່າ. ເຮັດບາດນີ້ພີ່ນ້ອງ ເບິ່ງເດີ. ປິ່ນເລີຍ ປິ່ນເລີຍ ປິ່ນເລີຍ. ໄດ້ຢູ່ ໄດ້ຢູ່ເນາະ. ສ່ຳບໍ່ ສ່ຳບໍ່ຫາບນ້ຳ? ສ່ຳຫາບນ້ຳບໍ່? ກວ່າເນາະ. ໜັກເດີ ຂ້ອຍຊິບອກໃຫ້ ເວົ້າຢູ່ເນາະ. ແຕ່ວ່າມັນປຽກ ມັນໜັກເນາະ ມັນປຽກເນາະ. ຂຶ້ນແລ້ວ ໄປ ຂຶ້ນ ປຶບ ຖິ້ມຢູ່ຫັ້ນລະ ຄັນມັນນັ້ນກໍ ປຶບ ໂອ້ ຂຶ້ນໄດ້ບໍ່? ລະວັງລົ້ມໄດ໋ ລະວັງລົ້ມໄດ໋. ນ້ອງເພິ່ນມີຄວາມອົດທົນດີພີ່ນ້ອງເອີຍເນາະ. ນີ້ ຖິ້ມເລີຍ ຊຶມ ຫຍັບເດີ. ເນາະ ປ້າ ເນາະ ມັນໜັກເນາະ. ໄມ້ເສັ້ນບັກໃຫຍ່ ຜູ້ຍິງໂຕນ້ອຍໆໜຶ່ງພີ່ນ້ອງ. ໂອ້ຍ ເຈົ້າກໍເກັ່ງອີ່ຫຼີເນາະ. ເຄີຍແບກໜັກກວ່ານີ້ບໍ່? ເຄີຍແບກໜັກກວ່ານີ້ຢູ່ບໍ່? ເຄີຍ. ເຄີຍ. ແບກຫຍັງ? ແບກຫວາ? ເນາະ ອັນນັ້ນນະ ໄມ້ກັນ ຍັງນ້ອຍໆ ແບກໄມ້ກ້ານພອຍ. ໂອ້ ແບກໄມ້ກ້ານພອຍໄປໃສ? ແບບວ່າໄປເອົາເມືອເປັນປູພຸ້ນແຫຼະ. ໂອ້ ອັນແບກອັນເອົາມາເຮັດພອຍຫັ້ນ. ອໍ ເຂົາເອີ້ນຫຍັງກໍ ເຈົ້າ ພາສາເຈົ້າ ວ່າເຮັດເອົາເຕີຍ. ເອີ ເອົາເຕີຍ. ເມື່ອຍ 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 ພໍແລ້ວ ໃຫ້ອ້າຍເຈົ້າເຮັດເນາະ ບໍ່ຕ້ອງອັນນັ້ນກໍຢ່າພີ່ນ້ອງ. ວຽກໂຕນີ້ວຽກຂອງຜູ້ຊາຍ ວຽກຂອງຜູ້ຍິງນີ້ຄື ບໍ່ທັນໄດ້ເບິດ ໂຕນີ້. ໂຕນີ້ຄືແບບວ່າ ວຽກປະຈຳເຈົ້າເລີຍໂຕນີ້. ໂອ້ ເວລາຢູ່ເຮືອນກໍຕ້ອງຕອກນ້ຳ. ພີ່ນ້ອງເອີຍເນາະ ມື້ໃດໄປລ້ຽງງົວກໍເປັນງານຂອງແມ່ໂຕນີ້ເນາະ. ແມ່ນ. ຕ້ອງໄປຕັກເອົາຢູ່ໝ່ອງອັນ ລະບ່າວອັນມາເຮັດອັນນັ້ນພຸ້ນບໍ່? ໂດຍ. ເຮັດແທ້ງນ້ຳໃຫ້ພຸ້ນ. ແທ້ງນ້ຳກໍສ່ວນຫຼາຍເພິ່ນບໍ່ໄດ້ຄ່ອຍເປັ່ງໃສ່ເນາະ. ມັນຫຼາຍຄົນບິດ ມັນຫຼາຍຄົນເປີດ ເພິ່ນພີ່ນ້ອງ ມີແຕ່ເປີດໄດ້ເປີດເອົາເນາະ. ໄປ ສະດຽວລະບ່າວຊິລັດທາງເນາະ. ເດັກນ້ອຍຫຼາຍຂະໜາດທາງນັ້ນພີ່ນ້ອງ ລະບ່າວຖ່າຍຍາກຂະໜາດເນາະ ແຖວບ້ານເຈົ້ານີ້. ແມ່ນ ເດັກນ້ອຍແລ້ວອັນນັ້ນ. ໂອ້ຍ ຍາຍ. ຊິນັບຄູ່ຢູ່ບໍ່ເນາະ ນ້ອງທິງບາດນີ້? ບໍ່ໄດ້ນັບ ບໍ່ໄດ້ນັບຊ້ຳເນາະ. ເພິ່ນນັບຄົບແລ້ວແຫຼະເນາະ. ດຽວລອງນັບເບິ່ງໃໝ່ກໍໄດ້ບັດເລີຍເນາະ. 80 ເຊັນເດີເນາະ ເພິ່ນແຖມຢູ່ເນາະ. ສ່ວນຫຼາຍເພິ່ນແຖມ ພີ່ນ້ອງເອີຍ ແຖມມາຢູ່ເນາະ ແຖມອັນໜຶ່ງ ແຖມເສັ້ນໜຶ່ງເພິ່ນວ່າເນາະ. ເຜື່ອມັນຫັກມັນເພເນາະ. ໂອເຄ ຍັງຊິມີອີກຢູ່ເດ້ມື້ອື່ນນີ້ ເອົາໄວ້ ໂຊນໂຕນີ້ເອົາໄວ້ໃສ່ໄມ້ອີກມື້ອື່ນເນາະ. 40 ກວ່າເສັ້ນໄດ້ມື້ອື່ນ 50 ເສັ້ນເນາະ ມື້ອື່ນ. ໂທ້ ທາງບ່າວຊຽງເພິ່ນມາເບິ່ງນຳທາງນັ້ນ ພີ່ນ້ອງເອີຍເນາະ. ເພາະວ່າຄວາມຈິງມັນກະບໍ່ໄດ້ໜັກແບບນີ້ດອກ ພີ່ນ້ອງ ຖ້າວ່າລົດຂຶ້ນມາໄດ້ເນາະ. ອັນນີ້ລົດມັນຂຶ້ນບໍ່ໄດ້ ທາງມັນກໍໂຫດອີ່ຫຼີ ພີ່ນ້ອງເອີຍ ກໍເລີຍເສຍສະຫຼະຢູ່ຫັ້ນ ພີ່ນ້ອງ ຖິ້ມໄວ້ຫັ້ນເນາະ ເດີ. ຮຶບ ບຳ ໂອເຄເນາະ ໄດ້ແລ້ວ ນີ້ກໍໄດ້ ພີ່ນ້ອງເອີຍ. ສ່ວນຫຼາຍມັນມີໄມ້ປະສົມເນາະ ພີ່ນ້ອງເນາະ ໄມ້ ສ່ວນຫຼາຍໄມ້ຍາງ ໄມ້ຍາງຈະສ່ວນໜ້ອຍເນາະ ໄມ້ຍາງຈະບໍ່ຄ່ອຍຢາກມີປານໃດດອກ ເພາະວ່າດຽວນີ້ ຊ່ວງນີ້ມັນໄມ້ຍາງຫາຍາກເນາະ. ຊິເປັນພວກໄມ້ບົກ ໄມ້ບາກ ໄມ້ອັນນີ້ນີ້ນະເນາະ ໄມ້ຂີ້ເຫຼັກ ພີ່ນ້ອງເອີຍ ສ່ວນຫຼາຍເນາະ ແຂງ. ເສົານີ້ກໍກວ່າແລ້ວ ໜ້າ 15 ນີ້ ພີ່ນ້ອງເອີຍ ເບິ່ງນີ້ເນາະ ໜ້າ 18 ພຸ້ນບໍ່ຈັກ ໃຫຍ່ຊ້ຳເນາະ. ໂອ້ ມາ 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 ໃກ້ແລ້ວ ໃກ້ແລ້ວ ທາງເອີຍ. ຍັງໄມ້ແປ້ນ ບາດແປ້ນກໍໜັກແລ້ວຫັ້ນ ພີ່ນ້ອງ ແປ້ນ ໂອ້ຍ ເນາະ. ເບິ່ງ ມາຊ່ອຍນ້ອງເພິ່ນກ່ອນ ຈັກເລັກຈັກນ້ອຍພີ່ນະ ເອົາ ຊ່ອຍກັນ ເດີ ເດີ ມາ ໄປເພາະ ຈັບຄົນຊົນເພາະ ເອົ້າ ລັດຢູ່ພຸ້ນເດີ ມາ ຮະ ຍັງບໍ່ ຍັງອີກ 20 ບໍ່? ເອົາ ມາຊ່ອຍກັນ ມັນຈັ່ງບໍ່ໜັກ. ມາ ໄປຊ່ວຍຢູ່ ມາ ສັດມາ ສັດມາ ມາເລີຍ. ໂອເຄ ປຶບ ເຖິງເລີຍ. ໄມ້ປຽກມັນໜັກເນາະ ໄມ້ປຽກເນາະ. ໂອເຄ ລອງນັບເບິ່ງກ່ອນ ພີ່ນ້ອງເນາະ ນັບເບິ່ງຄ່າວໆກ່ອນເດີເນາະ ຊິຄົບບໍ່? ເບິ່ງດ້ວຍຕາເປົ່າ ສອງ ສີ່ ຫົກ ແປດ 10 12 14 16 18 20 22 24 26 28 30 32 34 36 38 40 42 44 46 48 50 52 54 56 58 60 62 64 66 68 70 72 74 76 78 80 ໂອ້ ພໍດີ. ທີ່ ອາບນ້ຳ ເຮັດ ທາງນັ້ນຄາແລ້ວ ທາງນັ້ນ. ໂອ້ໂຫ ທີມງານກະພາກັນເດີນທາງເມືອມື້ນີ້ ພີ່ນ້ອງເອີຍເນາະ. ກະທາງບ່າວຈັນນີ້ຊິອາດຈະຢູ່ກ່ອນຊະ ພີ່ນ້ອງເອີຍເນາະ ມື້ໜຶ່ງ ມື້ອື່ນພຸ້ນແຫຼະ ຈຶ່ງຊິມາເບິ່ງທາງແມ່ນ້ອງເຊີເພິ່ນເນາະ. ໂອເຄ ໄມ້ເປັນຈຳນວນໄມ້ 5 ແມັດເດີພີ່ນ້ອງເນາະ ອັນນ່າຄວາມຍາວເນາະ. ເມື່ອຍເນາະ ແມ່ນບໍ່? ເມື່ອຍຢູ່ບໍ່ປານໃດລາວວ່າ ພີ່ນ້ອງເອີຍ. ລອງນັບເບິ່ງຢູ່ນ້ອງ ຂ້າງຫຼັງ ນັບໄດ້ບໍ່? ຫຼາຍສ່ຳນີ້ນະ ໄດ້ບໍ່? ໂອ້ ນັບບໍ່ໄດ້ ນັບບໍ່ໄດ້ເລີຍ ນັບບໍ່ຮອດ 100 ນະ ເວົ້າງ່າຍໆເນາະ. ໂດຍ. ນັບບໍ່ໄດ້. ໂອ້ ຂ້ອຍກໍໄດ້. ອໍ ນ້ອງຄິງເຮົາເນາະ. ລ້າງ ລ້າງນ້ຳ. ໂອ້ຍ ເປັນຫວັດເດີພີ່ນ້ອງເອີຍ ໄອບາດນີ້. ລ້າງນ້ຳ ລ້າງນ້ຳ ຟ້າຕາກຝົນ ທຳມະດາແລ້ວເນາະ. ແຕ່ເອົາອັນແປ້ນຂຶ້ນມາຮອດແລ້ວ ຫົ່ມຜ້າໄວ້ບາດນີ້ເນາະ ຕຸ້ມຜ້າໄວ້ໃຫ້ເພິ່ນ ເພິ່ນນອນ ໃຫ້ເພິ່ນນອນອຸ່ນກ່ອນ. ນ້ອງທິງຫົວ ຕຸ້ມຜ້າ. ໂອ້ ໄມ້ນີ້ຫົ່ມຜ້າໄດ້ບໍ່? ໄມ້ນີ້ຫົ່ມຜ້າໄດ້ບໍ່? ເຮົາເອົາຜ້າຫົ່ມໃຫ້ໄມ້ໄດ້ບໍ່? ມີແຕ່ຫົວຢ່າງດຽວເພິ່ນນີ້ພີ່ນ້ອງເອີຍເນາະ. ຄືຊິຮ້າຍໝູ່ຮ້າຍຄູ່ບໍ່ເປັນ ຮ້າຍໝູ່ກໍເປັນຢູ່ບໍ່? ລາວຮ້າຍເປັນບໍ່? ລາວຮ້າຍເປັນບໍ່? ເຄີຍຢູ່ບໍ່ຕິ? ບໍ່ເຄີຍຮ້າຍ. ມີແຕ່ຕີໂລດເນາະ. ບໍ່ຖືກໃຈກໍຢາກຕີ. ໂອ້ ເນາະ ຂ້ອຍຄືກັນນະ ເວົ້າບໍ່ຖືກໃຈກໍກອກໃສ່ໂລດໄດ໋ ຂ້ອຍກໍໄດ້. ນ້ອງລັງ ສະບາຍດີເດີ. ເວົ້າຫຍອກເດີ ພີ່ນ້ອງເອີຍ ເວົ້າຫຍອກນ້ອງເພິ່ນ. ຕີເນາະ. ໄມ້ສີແປດນີ້ກໍເບິດແລ້ວເນາະ. ເບິດແລ້ວ 80 ໂຕບໍ່ ວ່າຈັ່ງ 80 ເພິ່ນຕື່ມອັນໜຶ່ງ ຕື່ມເສັ້ນໜຶ່ງ. ໂອ້ ເນາະ ຕື່ມກໍຕື່ມເສັ້ນດຽວເນາະ. ແມ່ນ. ຕື່ມຫຼາຍກວ່ານີ້ບໍ່ໄດ້ລາວກໍ ຕື່ມຫຼາຍກໍເສັ້ນໜຶ່ງ ເສັ້ນລະແສນພຸ້ນເດ້. ແມ່ນ ແຕ່ວ່າຕື່ມເສັ້ນໜຶ່ງກໍເບິດແລ້ວ ແສນໜຶ່ງລາວ. ພັກ ບາງເທື່ອກໍ ມີ ທາງບໍ່ຊຽງພຸ້ນ ເພາະເບິດຫຼາຍເສັ້ນເດ້ ລາວກໍເຊົາວອກວອກເຂົ້າກີ້ນີ້ ເມື່ອຍ. ດີແລ້ວ. ສະບາຍດີເດີ ທາງບໍ່ຊຽງເດີ. ໂທ້ ກອງເຈັ່ງເຄັ່ງບາດນີ້ໄມ້ ພີ່ນ້ອງເອີຍ ຍັງອັນນັ້ນເນາະ ນ້ອງທາງເນາະ. ແມ່ນ. ຍັງອັນວ່າໄມ້ແປ້ນບາດນີ້ 50 ແຜ່ນ ຄ່ອຍເຮັດໄປ. ເມື່ອຍບໍ່? ເມື່ອຍຢູ່ເນາະ. ເມື່ອຍກໍອົດເອົາແຫຼະເນາະ ເປັນອັນຂອງເຮົາເອງເດ້ພີ່ນ້ອງເອີຍເນາະ ເພື່ອຊິໄດ້ເຮືອນງາມເຮົາກໍສູ້ເນາະ. ໄປເຮັດວຽກໜັກແບບນີ້ ເປັນເດືອນຍັງບໍ່ໄດ້ໄດ້ເຮືອນຊ່ຳນີ້ເນາະ. ໂດຍ. ພີ່ນ້ອງເອີຍ ເອົາເນາະ ຄ່ອຍໆແບກຄ່ອຍຫາມ ຫາມນຳກັນເອົາ ມັນຈັ່ງບໍ່ໜັກແປ້ນນະເນາະ. ໄປ ລຸຍຕໍ່ ສູ້ພີ່ນ້ອງເອີຍ. ລາວປູກຫົວສິງໄຄໄວ້ ຢ້ານມັນເຈື່ອນເນາະ ຈັກໜ້ອຍກໍເປັນໂສກເປັນເຫວ. ມາແຕ່ປ່າພຸ້ນເດ້ ມີນ້ຳນີ້ພີ່ນ້ອງເອີຍ. ລະວັງ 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 ລະວັງ. ລະວັງມັນເຈື່ອນເດ້ ວ່າຢູ່ ມັນຢ້ານມັນຢາກເຈື່ອນໃສ່ແຂ້ງເດ້. ໂອ້ ໜັກເນາະ. ຄ່ອຍໆ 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 ເຮັດ ເອົາ ຊັ້ນກໍເອົາອັນດຽວກໍໄດ້ນ້ອງເອີຍເນາະ. ຫັ້ນ ເອົາເທື່ອລະແປ້ນລະແຜ່ນຫັ້ນ ໜັກເດ້. ທຸລັກທຸເລເລີຍບາດນີ້ພີ່ນ້ອງເອີຍ ນ້ອງເພິ່ນ. ພຸ້ນໆ ເອົາໄວ້ທາງໜ້າພຸ້ນໂລດ ທາງນັ້ນໂລດ. ເຫັນແສງແດດແດ່ກໍພໍມີແຮງແດ່ພີ່ນ້ອງເອີຍເນາະ ເພາະວ່າມັນກໍບໍ່ຄ່ອຍໄດ້ເຫັນແສງແດດ 3-4 ມື້ເລີຍເນາະ. ໂອ້ຍ ຝົນໂພດໂພຢູ່ເດ້ພີ່ນ້ອງເອີຍ ຟ້າຝົນກໍໄດ້ເນາະ. ສຸດຍອດອີ່ຫຼີ. ອ່ະ ກະກ່ອນອື່ນເນາະ ຕ້ອງຂໍຂອບພະຄຸນເດີເນາະ ພໍ່ແມ່ໃຈດີພີ່ນ້ອງເອີຍເນາະ FC ທຸກທ່ານທີ່ຄອຍເບິ່ງຊົມຄລິບນ້ອງລາງເນາະ ສາວນ້ອຍລ້ຽງງົວເນາະ ກຳລັງຊິມີການປ່ຽນແປງຄັ້ງຍິ່ງໃຫຍ່ໃນຊີວິດຂອງນ້ອງເພິ່ນວ່າຊັ້ນຊະເນາະ. ເປັນການເຮັດເຮືອນສ້າງຊານ ພີ່ນ້ອງເອີຍເນາະ ກະຍັງບໍ່ພຽງບໍ່ພໍເດີພີ່ນ້ອງເອີຍເນາະ. ຄືງົບທີ່ພວກເຮົາມີຢູ່ໃນຕອນນີ້ເນາະ ກະມີເຫຼືອຢູ່ຈາກການຊື້ໄມ້ຊື້ຕອກທັງໝົດທັງມວນເນາະ ທັງເສົາທັງອີ່ຫຍັງ ກະຍັງເຫຼືອຢູ່ 15 ລ້ານກີບພີ່ນ້ອງເອີຍເນາະ. ກະລໍໃຫ້ງົບຄ່າສ້າງຄົບກ່ອນ ຈັ່ງຊິໃຫ້ເພິ່ນມາລົງມືເຮັດເນາະ ເພາະວ່າທາງບ່າວຈັນກໍບໍ່ຢາກເຮັດແບບວ່າ ຄືເຄສທີ່ຜ່ານມານະພີ່ນ້ອງເອີຍເນາະ. ເຄສທີ່ຜ່ານມານີ້ ເພາະວ່າມັນມີປະສົບການແລ້ວວ່າຊັ້ນຊະພີ່ນ້ອງເອີຍ ທາງບ່າວຈັນຄັ້ງໜຶ່ງເນາະ ສອງຄັ້ງພຸ້ນແຫຼະພີ່ນ້ອງເອີຍ. ເພາະວ່າເຮັດຕາມງົບທີ່ມີນະ ເຮັດໄປກ່ອນໂລດຊັ້ນນະພີ່ນ້ອງ. ອັນນັ້ນກະຕອນທີ່ເຮັດເຮືອນນ້ອງອັນວ່າອອນເນາະ ບ້ານສະແລວຫັ້ນແຫຼະພີ່ນ້ອງເອີຍ ທີ່ທາງແມ່ເພິ່ນໃຫ້ບ່າວຈັນສ້າງເນາະ. ຕອນນັ້ນກະມີແຕ່ວ່າໃຫ້ເພິ່ນມາລົງມືອີ່ຫຍັງໂລດວ່າຊັ້ນຊະ ເພິ່ນຊິຄ່ອຍທະຍອຍຈ່າຍໄປເທື່ອລະໜ້ອຍວ່າຊັ້ນຊະເນາະ. ແຕ່ວ່າສຸດທ້າຍແລ້ວກະທາງບ່າວຈັນກະຈ່າຍໃຫ້ເພິ່ນ 45,000 ບາດ 40,500 ບາດພີ່ນ້ອງເອີຍເນາະ 45,000 ບາດນະເນາະ 45,000 ບາດ ແລະແມ່ເພິ່ນກະງຽບຫາຍໄປເລີຍນະພີ່ນ້ອງເອີຍເນາະ. ກະບໍ່ຈັກຄວາມຊິທວງ ບໍ່ຈັກຄວາມຊິວ່ານະພີ່ນ້ອງເອີຍເນາະ. ຕອນນັ້ນກະເລີຍບໍ່ເຮັດແບບນັ້ນອີກແລ້ວເນາະ. ຫຼັງຕໍ່ມາກະຄືເຮືອນນັ້ນແຫຼະພີ່ນ້ອງ ເຮືອນນ້ອງນ້ຳຫວານ ນ້ອງນ້ຳຫວານກະ ອັນນັ້ນກະໃຫ້ຊ່າງເຮັດກ່ອນເນາະ ໂດຍທີ່ຄ່າຊົງຄ່າສ້າງຍັງມາບໍ່ຄົບນະ ຕອນນັ້ນກະໄດ້ ດ້ວຍຄວາມອັນນັ້ນແຫຼະ ບ່າວຈັນກະໄດ້ພີ່ນ້ອງເອີຍເນາະ. ບໍ່ແມ່ນວ່າຢາກໄດ້ວຽກໄດ້ງານເກີນໜ້າເດ້ເນາະພີ່ນ້ອງເນາະ ແຕ່ວ່າເປັນຍ້ອນວ່າເຊື່ອໃຈເນາະພີ່ນ້ອງເນາະ ຍ້ອນວ່າເຮົາກະ ເຮົາເປັນຜູ້ໃຫຍ່ຄຸຍກັນຫັ້ນນະເນາະ. ທາງຜູ້ແມ່ທີ່ເພິ່ນຊ່ວຍເຫຼືອມາກະບໍ່ແມ່ນວ່າຊິເປັນເດັກນ້ອຍເນາະພີ່ນ້ອງເນາະ ເປັນພໍ່ຄົນແມ່ຄົນ ລູກໃພ້ເຕັມບ້ານ ລູກຫຼານເຕັມເມືອງເລີຍພີ່ນ້ອງເອີຍນະ. ເອົ້າ ປຶບ ອ່ະ ຢ່າໄລກໍຢ່າມັນເນາະພີ່ນ້ອງເອີຍເນາະ ເລື່ອງມັນຜ່ານໄປແລ້ວ. ປຶບ ເອີຍ ເດີ ເດີ ເອົ້າ ໂທ້ ໂອ້ ເມື່ອຍເນາະ. ເອີ ໃກ້ແລ້ວພີ່ນ້ອງເອີຍເນາະ ໄມ້ແປ້ນກະງາມ ງາມເນາະ ໄດ້ແລ້ວສ່ຳນີ້ພີ່ນ້ອງເອີຍ ໜາຢ່າງນັ້ນເລີຍ ແຕ່ວ່າມີກໍມີແຕກມີແມງແດ່ເລັກນ້ອຍເນາະ. ເພາະວ່າໄມ້ຄູ່ມື້ນີ້ພີ່ນ້ອງມັນຫາຍາກເນາະ ຫາຍາກຂະໜາດ ໄມ້ຕອກຫອກຕາມນີ້ ໂອ້ໂທ້ ຍິ່ງໄມ້ລຳດຽວແບບນີ້ນີ້ແຮງກະເຕັກເດ້ພີ່ນ້ອງເອີຍ ແຮງສຸດຍອດເລີຍ ການຫາໄມ້ຍາກ ອ່ະເນາະ. ໂອເຄ ຊະພີ່ນ້ອງເອີຍເນາະ ຄລິບນີ້ກະທາງບ່າວຈັນເດີເນາະ ພີ່ນ້ອງຕ້ອງ ກ່ອນອື່ນເບິດທັງໝົດທັງມວນເນາະ ບ່າວຈັນຕ້ອງກາບຂອບພະຄຸນພີ່ນ້ອງເອີຍເນາະ ທາງຜູ້ໃຫຍ່ໃຈບຸນທັງຫຼາຍເນາະ ທີ່ໄວ້ເນື້ອເຊື່ອໃຈໃຫ້ທາງບ່າວຈັນເປັນສະພານບຸນໃຫ້ເນາະ. ສຳລັບຄອບຄົວນີ້ເນາະ ກະເພິ່ນກະຂຸດຂັດສົນທຸກຍາກກວ່າໝູ່ຄືວ່າແຫຼະ ຕອນນີ້ພີ່ນ້ອງເອີຍເນາະ ຖືວ່າຂັດສົນທີ່ສຸດໃນໝູ່ບ້ານເນາະ. ນ້ອງເພິ່ນມີການຊ່ວຍເຫຼືອເຂົ້າມາ ກະທາງບ່າວຈັນກະຕ້ອງຂໍຂອບພະຄຸນເນາະ ແລ້ວກະດີໃຈທີ່ໄດ້ເປັນພາກສ່ວນໜຶ່ງໃຫ້ປ້າລຸງຫຼາຍໆຄົນເນາະ ໄດ້ມອງເຫັນ ພີ່ນ້ອງເອີຍເນາະ ຄອບຄົວນີ້ເນາະ ກະເປັນຄົນຈຸດປະກາຍວ່າຊັ້ນຊະ. ບ່າວຈັນກະ ໂອ້ຍເນາະ ດີໃຈພີ່ນ້ອງເອີຍ ນຳນ້ອງເພິ່ນຫຼາຍໆ ທີ່ຈະໄດ້ເຫັນເຮືອນຫຼັງໜຶ່ງທີ່ເຮົາສ້າງຂຶ້ນເນາະ ພີ່ນ້ອງເນາະ ທີ່ເຮົາຊົດຊ່ວຍ. ນີ້ແຫຼະຄືເຮືອນຫຼັງນີ້ແຫຼະນີ້ພີ່ນ້ອງເອີຍ ນີ້ເນາະ ເປັນອະນຸສອນທີ່ເຮົາກາຍໄປກາຍມາ ເຮົາກະດຽວເຮົາກະເຫັນເນາະ ໄດ້ເບິ່ງໄດ້ຊົມເນາະ ເຫັນເພິ່ນການເປັນຢູ່ທີ່ດີຂຶ້ນກະດີໃຈນຳພີ່ນ້ອງເອີຍ ທາງບ່າວຈັນກະໄດ້. ຄລິບນີ້ກະຂອບພະຄຸນເດີ ທາງພໍ່ທອມมี่ ແລະກະພໍ່ໃຈດີ ແລ້ວກະເອື້ອຍໃຈດີຈາກທາງຕ່າງປະເທດ ພີ່ນ້ອງເອີຍເນາະ. ກໍຂອບພະຄຸນຫຼາຍໆ ຂໍໃຫ້ເອື້ອຍ ແລະ ພໍ່ທັງສອງຈົ່ງມີຄວາມສຸກຄວາມຈະເລີນເດີເນາະພໍ່ເນາະ. ຂໍໃຫ້ຄິດຫຍັງໄດ້ຫຍັງກະຂໍໃຫ້ຕະຫຼອດປອດໄພເນາະ, ຄິດເງິນໄດ້ເງິນ ຄິດຄຳໄດ້ຄຳ ພີ່ນ້ອງເອີຍເນາະ. ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເດີ. ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຈະເລີນຮຸ່ງເຮືອງໜ້າທີ່ການງານຕະຫຼອດປີຕະຫຼອດໄປ ພີ່ນ້ອງເອີຍ. ເອົາ ສາທຸເບິດສູ່ຜູ້ສູ່ຄົນທີ່ຄອຍໃຫ້ກຳລັງໃຈ ກະຊ່ຳເຮັດບຸນນຳກັນແຫຼະ ພີ່ນ້ອງເອີຍເນາະ. ອ່ະ ໄປ ຊ່ອຍນ້ອງເພິ່ນຂົນກ່ອນບາດນີ້ ພີ່ນ້ອງເອີຍ. ເອົາ ລຸຍ. ໂອ້ ພີ່ນ້ອງເອີຍເນາະ ມື້ແລງນີ້ເມື່ອຍບໍ່ເວົ້າແລ້ວເນາະ ນ້ອງທິງເນາະ, ເຈັບຫຼັງບໍ່ເວົ້າແລ້ວມື້ແລງນີ້. ເອົາເນາະ ຄ່ອຍໆ ຫຍັບ ອີຫຍັງເພິ່ນເອີ້ນ ພີ່ນ້ອງເອີຍເນາະ, ໜັກຊ່ອຍກັນຫາບ ຫຍາບຊ່ອຍກັນດຶງ. ໄປ